ຖືວ່າໄປເຂົ້າຮູທີ່ບ່ອນຜິດພາດເນາະ ຊອກຢູ່ຫາກິນ. ເຂົ້າໄປແລ້ວມັນມີປະມານ 20 ປາຍແມັດນະ ມັນເປັນບ່ອນເລິກກວ່າໝູ່ຢູ່ຫັ້ນເນາະ ມັນນຳຮູເຂົ້າໄປເດ້. ແລ້ວກຽມ ແລ້ວກັບອອກມານະເນາະ ນ້ຳລະຖ້ວມນະ ບໍ່ມີທາງອອກ. ແລ້ວກ່ອນໜ້ານີ້ເຮົາກໍໄປດຸຢູ່ບໍ່? ເອີ ກໍເຄີຍໄປຢູ່ ເຄີຍສອງສາມມື້ກໍໄປ ແຕ່ວ່າມັນ ນ້ຳກໍປົກກະຕິ ມັນບໍ່ນັ້ນເດ້ເນາະ ມັນແບບວ່າມີ ພໍແຕ່ມີຂີ້ຕົມນີ້ນະ. ສ່ວນຫຼາຍພວກເຮົາກໍຍ່າງເຂົ້າໄປ ແລ້ວກໍບ່ອນໃດແຄບກໍເລືອເຂົ້າໄປຊັ້ນຫວາ? ແມ່ນ ແມ່ນ ແມ່ນ. ໝາຍຄວາມວ່າເຮົາກໍມີຄວາມຄຸ້ນເຄີຍກັບອັນບ່ອນທີ່ເຮົາໄປດຸນີ້ແມ່ນບໍ່? ຖ້ຳນີ້ ກໍເຄີຍກໍບໍ່ເຄີຍ ແຕ່ວ່າຈື່ເນາະ ໄປ ເຂົ້າໄປກໍບາງເທື່ອກໍມຸດກ້ອນຫີນນີ້ກໍປະມານ 2 ແມັດ 3 ແມັດກໍມີ ໄດ້ເອົາອອກມື້ເຊົ້າ. ຫຼັກໆ ແລ້ວເຮົາໄປຊອກອີ່ຫຍັງຢູ່ຫັ້ນ? ໂອ້ຍ ໄປຊອກຢູ່ຫາກິນນີ້ແຫຼະ ຊອກເກຍຊອກເອີຍນີ້ ມັນມີຖ້ຳເກຍເດ້ຢູ່ຫັ້ນເນາະ. ເຮົາລະເຂົ້າແບບວ່າເຂົ້າທາງລັດ ຄິດຊິອອກທາງນັ້ນໄດ້ເດີ ໄປທາງນັ້ນມັນມີນ້ຳນີ້ ເຮົາລະບໍ່ເຂົ້ານະ. ເຂົ້າທາງໂຕ ເຮົາຢູ່ບ້ານນີ້ດົນປານໃດລະ? ເຮົາອະ ບ້ານທີ່ຈະໄປ ເຮົາໄປຖ້ຳ ເຂົາເອີ້ນຖ້ຳຫຍັງ? ເອີ້ນຖ້ຳຫ້ວຍຖ້ຳເຈົ້າ ເອີ້ນ ຖ້ຳຫ້ວຍຖ້ຳເຈົ້າ ແຕ່ວ່າ ມັນຢູ່ນອກພີ້ເຂົາເອີ້ນ ແຕ່ຖ້ຳມັນເຂົ້າປາກອຸໂມງເຂົາກໍບໍ່ຮູ້ ໂອ້ ມີຖ້ຳເຂົາລະເຂົ້ານະ. ໝາຍຄວາມວ່າໄປນຳກັນນີ້ ຄືວ່າ 20 ປາຍຄົນແມ່ນບໍ່ ຫຼືວ່າຈັກຄົນໄປນຳກັນ? ບໍ່ ເຮົານີ້ໄປສາມຄົນ ເອີ ສີ່ຄົນ ໄປເຈີເຂົານະ ເຈີຜູ້ໜຶ່ງຢູ່ພຸ້ນ ເຂົາກໍໄປຫາກິນນະ ເລັ່ງເຂົາອອກກ່ອນນະ ແລ້ວຜູ້ໜຶ່ງນະຢູ່ຕໍ່ ໄປຫາກິນນຳເຮົານະ. ແລ້ວບັດນີ້ຍັງເຫຼືອແຕ່ເຈັດຄົນນຳກັນບໍ່ບັດນີ້? ບໍ່ ຫ້າ ຢູ່ຫ້າຄົນ ຍັງຫ້າຄົນທີມງານເຮົາ. ແລ້ວອີກສອງຄົນນັ້ນເດ ເຂົາຮູ້ຢູ່ບໍ່ວ່າເຂົາກໍໄປນຳເຮົາ ຫຼືວ່າໄປຕ່າງຫາກ? ບໍ່ ອັນນັ້ນໄປຕ່າງຫາກແຫຼະ ກໍຊິແມ່ນບ່ອນເຮົາຄ້າງນ້ຳແຫຼະ ກ້ອງຫັ້ນລຸ່ມໄປ ເຂົາໄປ ເຂົາໄປລົງເລິກໂພດ. ເຮົາລະມີແຕ່ປະມານ 25 ແມັດນີ້ແຫຼະ ບ່ອນນ້ຳຖ້ວມ ຖ້ວມແທ້ໆ ອອກບໍ່ໄດ້. ແລ້ວເຂົານັ້ນໄປແລ້ວລະ. ແລ້ວໄລຍະທີ່ເຮົາຢູ່ຫັ້ນ ຢູ່ໃນຖ້ຳຫັ້ນນະ ເຮົາຮູ້ໂມງຮູ້ຍາມບໍ່ ແລ້ວເຮົາໄດ້ມີການຊອກຫາວິທີທາງເພື່ອອອກແນວໃດບໍ່? ບໍ່ຮູ້ໂມງຮູ້ຍາມ ແລ້ວມີແຕ່ຊອກຫົວໄຕ້ ຊອກບ່ອນມີຮູລະ ບ່ອນກະວ່າມີລົມ ຊິມີຫຍັງຊິອອກຫັ້ນນະ ແຕ່ຊອກວິທີທາງສຸດປັນຍາສາມມື້ ຊອກວ່າຊິເຫັນຮາກໄມ້ ຊິເຈາະອອກ ຄັນບໍ່ເຫັນຮາກໄມ້ ຮາກຫຍັງ ເບີໄມ້ກໍບໍ່ເຫັນ. ສຸດປັນຍາແລ້ວແມ່ນພາໄດ້ມານອນພັກຜ່ອນເອົາແຮງຢ່າງດຽວ ມີແຕ່ນົບພະເຈົ້າຢູ່ໃນຫັ້ນ ຊ່ວຍເຫຼືອ. ແລ້ວເຮົາກິນເຮົາຢູ່ຈັ່ງໃດລະ? ບໍ່ມີຫຍັງກິນ ຢູ່ແບບນັ້ນ ນອນ ເມື່ອຍນອນກໍລຸກນັ່ງ ເມື່ອຍນັ່ງກໍລຸກນອນຢູ່ຫັ້ນແຫຼະ ມີແຕ່ກິນນ້ຳຢ່າງດຽວ. ແຕ່ວັນທີ 19 ມາຈົນມາຮອດມື້ນີ້ເນາະ. ເຈົ້າ. ມື້ນີ້ທີ 30 ກໍເປັນ 11 ມື້. ຖ້າຫວນກັບຄືນໄດ້ຈັ່ງຊີ້ ເຮົາຍັງຊິໄປຊອກຢູ່ຫາກິນຈັ່ງຊີ້ບໍ່? ນົບເລີຍ ບໍ່ໄປອີກ. ລາບ ມີລູກສັ່ງລູກ ມີຫຼານສັ່ງຫຼານ ມີອ້າຍນ້ອງສັ່ງໝົດ. ຮູໂຕນີ້ບໍ່ຢາກໃຫ້ໃຜເຂົ້າລະ. ມັນເປັນບົດຮຽນເຕືອນເຮົາຈັ່ງໃດ? ແມ່ນ ເປັນບົດຮຽນເຕືອນເຮົາຄັ້ງໃຫຍ່ສຸດໃນຊີວິດ. ຈົນເຮົານີ້ປານອອກມາມື້ນີ້ ປານເກີດໃໝ່ ຖືວ່າທຸກໆແຂວງ ທຸກໆເມືອງ ແຕ່ຕ່າງປະເທດເນາະ ແຕ່ທາງໃດມາເນາະ ແຕ່ບໍ່ຮູ້ວ່າປະເທດໃດປະເທດໃດ ເຮົາກໍບໍ່ຮູ້ເນາະ ແຕ່ວ່າເຂົາຊ່ວຍເຫຼືອນະ ໂອ້ ເຮົາກໍດີໃຈສຸດ ໃຫ້ເຂົາບໍ່ມີໄຊອວຍພອນໃຫ້ເຂົາ ໃຫ້ມັນ ເຂົາຈະເລີນຕໍ່ໄປ ເຂົາເບິ່ງແຍງປະຊາຊົນ ມັນສຸດຍອດສຸດເຖິງແທ້. ຄືພັກ ແລະ ລັດຖະບານພວກເຮົານີ້ນະ ສຸມກຳລັງໃສ່ພວກທ່ານ ກໍເຫັນໃຈສົມຄວນ ທຸກຍາກ ໂອ້ ສຸດລະ. ຄັນວ່າລັດຖະບານບໍ່ຊຸກຍູ້ຊ່ວຍອອກ ກໍຊິບໍ່ເຫັນຕາເວັນມື້ນີ້ ສົມຄວນ. ຢູ່ໃນຖ້ຳເຮົາຄິດອີ່ຫຍັງແດ່? ຄິດແຕ່ວ່າມີແຕ່ຄົນຊ່ວຍເຫຼືອໄດ້ຈັ່ງໄດ້ ດຽວນີ້ນັກດຳນ້ຳຢ່າງດຽວ ເຮົານີ້ສຸດປັນຍາເດ້ ສາມມື້ບໍ່ມີທາງອອກ ມີແຕ່ອອກແຕ່ທາງດຽວ. ຄັນລັດຖະບານບໍ່ຊ່ວຍນີ້ມັນຢູ່ລະ ມີແຕ່ຕາຍທັງເປັນ. ມີແຕ່ຕາຍສະຖານດຽວ ເປີເຊັນໜຶ່ງກໍບໍ່ມີນະ ຄັນວ່າ ຕອນໄລຍະທີ່ເຫັນນັກດຳນ້ຳເຂົ້າມາຊ່ວຍ ເຈົ້າ ພາກັນຮູ້ສຶກຈັ່ງໃດ? ຄິດວ່າມີແຕ່ສະຖານດຽວຕາຍແນວດຽວ ສະຖານດຽວຕາຍແນ່ນອນ ພີ່ນ້ອງເອີຍ ວ່າຕາຍ ນອນກໍຕາຍ ກໍຕາຍນຳດຽວນັ້ນແຫຼະ. ພ້ອມກັນກອດຄໍ ແລ້ວກໍໄຫ້ຢູ່ຫັ້ນ ຢູ່ຫັ້ນ ພ້ອມກັນນອນ ບາງເທື່ອກໍຫຼັບ ບາງເທື່ອກໍບໍ່ຫຼັບ. ຄວາມທຸກນີ້ຄິດ ແລ້ວບັດນີ້ເຮົາອອກມາແລ້ວ ເຮົາຊິເຮັດອີ່ຫຍັງກັບອາຊີບຂອງເຮົາ? ເຮົາຊິເຮັດຕົນໂຕຈັ່ງໃດບັດນີ້? ອອກມາບັດນີ້ກໍ ໂຫ ປະຕິບັດຕົນໂຕເນາະ ເປັນຄົນດີ ໃຫ້ໄທບ້ານໄທເມືອງ ໃຫ້ພັກລັດເບິ່ງແຍງ ໂອ້ ເປັນຄົນດີ ມັນຍັງໄປເຂົ້າຮູ ຢູ່ເຮືອນຢູ່ບ້ານ ມີຫຍັງກໍກິນ ທຸກກໍຢູ່ກິນຊຸມທຸກ ມັນຍັງຊອກຂອງປ່າຂອງດົງ ລາບເລີຍຜູ້ຂ້ານີ້. ມີຄູນຄວາມຈິງຫຼາຍປານໃດທີ່ພວກວ່າພວກທ່ານນີ້ໄປເອົາຮ່ອນຄຳ ໄປເອົາແຮ່ຄຳ? ໂອ້ ອັນນັ້ນກໍບໍ່ໄດ້ຮ່ອນເລີຍເອີຍ ນັ້ນນະ ໄປສຳຫຼວດຊອກຢູ່ຂອງກິນແດ່ ແຕ່ຍິນເຂົາເວົ້າຢູ່ ໄປແບບນີ້ຊື່ໆນັ້ນນະ ແຕ່ວ່າຄວາມຈິງກໍມີ ເຮົາກໍບໍ່ເຄີຍປະສົບປະການປານໃດ ມີແຕ່ເລາະກວດໄປຊອກຢູ່ອັນກິນສ່ວນຫຼາຍນະ ແຕ່ມັນບັງເອີນເນາະ ມື້ອອກມັນນ້ຳມັນຂັງຫັ້ນນະ ບໍ່ຮູ້ແນວຊິວ່າ ຢູ່. ເຫັນບໍ່ ອອກມານະ ບັກຫຼາຍຄົນນະ ຢູ່ນອກນີ້ນະ. ເຫັນ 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 ໂອ້ ເຫັນມົກເຫັນໃຈນຳພັກນຳລັດຂັ້ນເທິງ ໂອ້ ທຸກໆປະເທດ ໂອ້ ເຂົາຊ່ວຍເຫຼືອນີ້ເຕັມທີ່ ກໍເຫັນໃຈເຂົາ. ນີ້ແຫຼະ ເພິ່ນວ່າເພິ່ນຊ່ວຍເຫຼືອດ້ານມະນຸດສະທຳໃຫ້ກັບພວກເຮົາ. ຄັນເພິ່ນບໍ່ຊ່ວຍນະ ໂຫ ບໍ່ມີຊີວິດລອດແທ້. ຖືວ່າຂອບໃຈຫຼາຍໆ ຂອບໃຈສຸດ ຖືວ່າປານວ່າເຂົາເກີດເມີອອກມາແລ້ວ ເຮົານີ້ເກີດໃໝ່ໆເລີຍແຫຼະ ມື້ນີ້ ຄວາມຂັ້ນເທິງເອົາໃຈໃສ່ ພັກລັດເອົາໃຈໃສ່ ຕ່າງປະເທດເອົາໃຈໃສ່ ມະນຸດຕາດຳໆ ໂອ້ ເຂົາເຈົ້າບໍ່ຊ່ວຍນະ ໂຫ ໝົດ. ຄັນວ່າໃຜເຂົ້າກໍເຕືອນໂລດ ວ່າຢ່າໃຫ້ເຂົ້າແລ້ວ ແຕ່ເຕືອນແຕ່ແນວດຽວນີ້ ບໍ່ໃຫ້ເຂົ້າແລ້ວ ຄືຂ້າພະເຈົ້ານີ້ ຂ້າພະເຈົ້າກໍລາບຈື່ລະ ມັນຍັງເຂົ້າ ປະຊາຊົນກໍຄືດຽວຫັ້ນລະ ເພິ່ນລາບຄືຜູ້ຂ້າ ຄືຜູ້ຂ້າອອກມານີ້ລະ ເພິ່ນລາບໄປຈື່ ຄັນໃຜບໍ່ລາບໄປຈື່ກໍໄປກໍຫົວເຈີ ເຈີຄືຜູ້ຂ້ານີ້ກໍຫຍຸ້ງເດ້ ວ່າແນວນັ້ນ. ຄິດເບິ່ງແມ່ເນາະວ່າລູກເມຍ ແມ່ນ ພີ່ນ້ອງຊິເປັນຈັ່ງໃດຈັ່ງຊີ້. ເນາະ ລູກເມຍຈັກເຂົາຄິດຈະເລີຍແນວໃດ ບໍ່ຮູ້ເລີຍ. ເຮົາກໍໄຫ້ ພໍເຮົາໄຫ້ກໍຄືເວົ້ານະ ໄຫ້ກໍບໍ່ເຫັນຟ້າເຫັນແຜ່ນເນາະ ກາງເວັນກໍກາງຄືນນະເຂົາເນາະ. ໂອ້ ຂ້າພະເຈົ້ານີ້ ໂອ້ ລາບແລ້ວແຫຼະ. ເຈົ້າ.